ຂວງບໍ່ແກ້ວ ຕັ້ງຢູ່ທາງທິດຕາເວັນຕົກສຽງເໜືອຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີເນື້ອທີ່ 6,196 ກິໂລຕາແມັດ, ມີຊາຍແດນຕິດຈອດຄື ທິດຕາເວັນຕົກຕິດກັບລາຊະອານາຈັກໄທ ປະມານ 145 ກິໂລແມັດ, ຊາຍແດນທີ່ເປັນດິນຕໍ່ແຜ່ນ 48 ກິໂລແມັດ ແລະ ຕິດກັບມຽນມາ 98 ກິໂລແມັດ. ທິດຕາເວັນອອກຕິດກັບແຂວງຫຼວງນ້ຳທາ ມີຄວາມຍາວປະມານ 100 ກິໂລແມັດ, ທິດໃຕ້ຕິດກັບແຂວງໄຊຍະບູລີ ຄວາມຍາວປະມານ 35 ກິໂລແມັດ, ເຊິ່ງເປັນເງື່ອນໄຂທີ່ເອື້ອອຳນວຍຄວາມສະດວກໃນການເຊື່ອມໂຍງທາງດ້ານເສດຖະກິດກັບບັນດາແຂວງ ແລະ ປະເທດໃກ້ຄຽງ. ມີເສັ້ນທາງເຂົ້າເຖິງສາມເສັ້ນທາງ, ທາງບົກ, ທາງນ້ຳ ແລະ ທາງອາກາດ, ປະກອບດ້ວຍຫ້າຕົວເມືອງ ແລະ ໜຶ່ງເຂດພິເສດ ຄື ເມືອງຫ້ວຍຊາຍ, ເມືອງຕົ້ນເຜິ້ງ, ເມືອງປາກທາ, ເມືອງຜາອຸດົມ, ເມືອງເມິງ ແລະ ເຂດພິເສດສາມຫຼ່ຽມຄຳ, ປະກອບມີ 13 ຊົນເຜົ່າ, ມີບ້ານ 248 ບ້ານ, ໃນນີ້ແບ່ງອອກເປັນ 43 ກຸ່ມບ້ານ, ມີພົນລະເມືອງທັງໝົດ 249,633 ຄົນ, ຍິງ 122,473 ຄົນ, ປະກອບມີ 13 ເຜົ່າ. ແຂວງບໍ່ແກ້ວເປັນປະຕູດ່ານຂາເຂົ້າຂາອອກສູ່ຕ່າງປະເທດ ຄື ລາຊະອານາຈັກໄທ, ສະຫະພາບມຽນມາ, ເຊິ່ງມີດ່ານສາກົນສາມແຫ່ງ, ມີຂົວມິດຕະພາບລາວ-ໄທແຫ່ງທີ 4 ຫ້ວຍຊາຍຊຽງຂອງ ເຊື່ອມຈອດກັບເສັ້ນທາງ R3A, ມີແມ່ນ້ຳຂອງຕອນເໜືອ ເປັນເສັ້ນທາງຍຸດທະສາດທາງດ້ານຄົມມະນາຄົມຂົນສົ່ງທີ່ສຳຄັນໃນອະນຸພາກພື້ນໃນການຂົນສົ່ງສິນຄ້າ ແລະ ເປັນທາງຂາເຂົ້າຂາອອກຂອງນັກທ່ອງທ່ຽວລະຫວ່າງລາວ, ໄທ, ມຽນມາ ແລະ ສາທາລະນະລັດປະຊາຊົນຈີນ. ນອກນີ້, ແຂວງບໍ່ແກ້ວຍັງອຸດົມສົມບູນໄປດ້ວຍຊັບພະຍາກອນທາງດ້ານທຳມະຊາດ, ເຊິ່ງເປັນເງື່ອນໄຂສະດວກໃຫ້ແກ່ການພັດທະນາເສດຖະກິດສັງຄົມຂອງແຂວງ. ທ່າແຮງທາງດ້ານເສດຖະກິດໃນໄລຍະຜ່ານມາ, ເສດຖະກິດຂອງແຂວງຍັງສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ ແລະ ໝັ້ນທ່ຽງ. ການລົງທຶນຂອງພາກລັດ ແລະ ເອກະຊົນ ໄດ້ສຸມທຶນເຂົ້າໃນການພັດທະນາພື້ນຖານໂຄງລ່າງ ເຊັ່ນ ຊົນລະປະທານ, ຖະໜົນຫົນທາງ, ໄຟຟ້າ, ນ້ຳປະປາ, ໂຮງຮຽນ, ໂຮງໝໍ, ສຳນັກງານ, ຫ້ອງການ ແລະ ອື່ນໆ ໄດ້ຮັບການພັດທະນາ ແລະ ຂະຫຍາຍຕົວໄປຮອດເຂດຊົນນະບົດທີ່ຫ່າງໄກ, ເຮັດໃຫ້ຂະບວນການຜະລິດເປັນສິນຄ້າໄດ້ຂະຫຍາຍອອກຢ່າງກວ້າງຂວາງ. ການຜະລິດໃນຂະແໜງກະສິກຳ ແລະ ປ່າໄມ້, ອຸດສາຫະກຳ ແລະ ບໍລິການໄດ້ເພີ່ມຂຶ້ນ ແລະ ມູນຄ່າການສົ່ງອອກກໍໄດ້ເພີ່ມຂຶ້ນເຊັ່ນດຽວກັນ. ແຂວງບໍ່ແກ້ວເປັນແຂວງພູດອຍ, ກວມເອົາ 70 ສ່ວນຮ້ອຍຂອງເນື້ອທີ່ທັງໝົດ ທີ່ມີຄວາມອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ, ປະຫວັດສາດ ແລະ ວັດທະນະທຳ ທີ່ມີຄວາມຫຼາກຫຼາຍ, ມີທິວທັດອັນສວຍງາມທີ່ເປັນທ່າແຮງໃຫ້ແກ່ອຸດສາຫະກຳທ່ອງທ່ຽວ. ຕາມຈຸດພິເສດທາງດ້ານພູມສາດ, ຮີດຄອງປະເພນີທີ່ເປັນເອກະລັກປະຈຳທ້ອງຖິ່ນຂອງຊາວແຂວງບໍ່ແກ້ວ. ໃນນັ້ນແມ່ນເໝາະແກ່ການທ່ອງທ່ຽວທຳມະຊາດ, ປະຫວັດສາດ ແລະ ທ່ອງທ່ຽວວັດທະນະທຳ, ເຊິ່ງເປັນທີ່ຈັບອົກຈັບໃຈຂອງນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ຍ້ອນເຫັນໄດ້ທ່າແຮງທາງດ້ານການທ່ອງທ່ຽວຂອງແຂວງຄືແນວນັ້ນ, ໃນໄລຍະຜ່ານມາ, ຄະນະພັກ, ອຳນາດການປົກຄອງແຂວງຈຶ່ງຖືເອົາວຽກງານການທ່ອງທ່ຽວເປັນບຸລິມະສິດໃນການພັດທະນາເສດຖະກິດສັງຄົມຂອງແຂວງ, ເພື່ອສົ່ງເສີມການຜະລິດສິນຄ້າ, ການບໍລິການ, ການສ້າງວຽກເຮັດງານທຳ, ສ້າງລາຍຮັບ ແລະ ປັບປຸງຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໃຫ້ດີຂຶ້ນ. ພ້ອມທັງໄດ້ເອົາໃຈໃສ່ພັດທະນາ ແລະ ສົ່ງເສີມການທ່ອງທ່ຽວຢູ່ແຂວງຂອງຕົນໃຫ້ດີຂຶ້ນເປັນກ້າວໆມາ. ເປັນຕົ້ນກໍແມ່ນການສົ່ງເສີມການທ່ອງທ່ຽວທາງທຳມະຊາດ, ປະຫວັດສາດ ແລະ ວັດທະນະທຳ ໃຫ້ກາຍເປັນອຸດສາຫະກຳທ່ອງທ່ຽວທີ່ສຳຄັນ, ອັນໄດ້ສ້າງລາຍຮັບ ແລະ ເງິນຕາຕ່າງປະເທດມາສູ່ທ້ອງຖິ່ນໂດຍທາງກົງ ແລະ ທາງອ້ອມຫຼາຍພໍສົມຄວນ. ເສດຖະກິດຂອງແຂວງບໍ່ແກ້ວໄດ້ຮັບການຂະຫຍາຍຕົວຢ່າງຕໍ່ເນື່ອງ ໃນປີ 2022 ຢູ່ໃນລະດັບ 3.2 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນ GDP ບັນລຸໄດ້ 3,429.61 ຕື້ກີບ. ໃນນັ້ນ, ຜະລິດຕະພັນກະສິກຳ, ປ່າໄມ້ ກວມ 36.97 ສ່ວນຮ້ອຍຂອງ GDP, ອຸດສາຫະກຳ ກວມເອົາ 20 ກວ່າສ່ວນຮ້ອຍ, ການບໍລິການ ກວມເອົາ 42.97 ສ່ວນຮ້ອຍຂອງ GDP ແລະ ລາຍຮັບສະເລ່ຍຕໍ່ຫົວຄົນໄດ້ 1,545.94 ໂດລາສະຫະລັດຕໍ່ຄົນຕໍ່ປີ. ໃນນັ້ນ, ວຽກງານທ່ອງທ່ຽວແມ່ນວຽກງານໜຶ່ງທີ່ຢູ່ໃນຂະແໜງການບໍລິການ, ເຊິ່ງເປັນພາກສ່ວນໜຶ່ງທີ່ສ້າງລາຍຮັບເຂົ້າເສດຖະກິດຂອງແຂວງ. ທົ່ວແຂວງບໍ່ແກ້ວມີແຫຼ່ງທ່ອງທ່ຽວທັງໝົດ 77 ແຫ່ງ, ໃນນັ້ນມີແຫຼ່ງທ່ອງທ່ຽວທຳມະຊາດ 54 ແຫ່ງ, ປະຫວັດສາດ ສີ່ແຫ່ງ ແລະ ວັດທະນະທຳ 19 ແຫ່ງ. ສະຖານທີ່ແຫຼ່ງທ່ອງທ່ຽວທີ່ໄດ້ຮັບການພັດທະນາ ແລະ ເປີດບໍລິການໃຫ້ແກ່ນັກທ່ອງທ່ຽວໃຫ້ໄດ້ທ່ຽວຊົມ ມີຄື ຫໍຫຼັກເມືອງ, ວັດທາດສຸວັນນະພາຄຳ, ຄ້າຍເກົ່າທະຫານຝຣັ່ງ, ວັດຈອມເຂົາມະນີລັດ, ຜາພະ, ເມືອງເກົ່າສຸວັນນະຄົມຄຳ, ປ່າສະຫງວນແຫ່ງຊາດນ້ຳການ, ດອນຊາວ, ດອນເຜິ້ງຄຳ, ວັດສີບຸນເຮືອງ, ທາດດອນມອນ ແລະ ສະຖານທີ່ອື່ນໆ. ແຂວງບໍ່ແກ້ວຍັງມີສິ່ງທີ່ອຳນວຍຄວາມສະດວກທາງດ້ານທີ່ພັກແຮມ, ຮ້ານອາຫານ, ຮ້ານຂາຍສິນຄ້າທີ່ລະນຶກ ໄວ້ໃຫ້ບໍລິການນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດທີ່ເຂົ້າມາທ່ອງທ່ຽວທົ່ວແຂວງບໍ່ແກ້ວ. ມີໂຮງແຮມທັງໝົດ 22 ແຫ່ງ, ຣີສອດ ຫົກແຫ່ງ, ເຮືອນພັກ 10 ແຫ່ງ, ຂັ້ນແຂວງຄຸ້ມຄອງ ແລະ ຮ້ານອາຫານ 12 ແຫ່ງ, ສວນອາຫານ ສາມແຫ່ງ, ສວນສະໜຸກ ໜຶ່ງແຫ່ງ, ພັດຕາຄານ ໜຶ່ງແຫ່ງ ແລະ ຮ້ານບັນເທີງຄາຣາໂອເກະ 10 ແຫ່ງ. ນອກຈາກບັນດາສະຖານທີ່ແຫຼ່ງທ່ອງທ່ຽວ, ສິ່ງອຳນວຍຄວາມສະດວກທາງດ້ານການທ່ອງທ່ຽວຕ່າງໆ, ຍັງມີກິດຈະກຳທີ່ຕິດພັນກັບການທ່ອງທ່ຽວທີ່ໄດ້ຈັດຂຶ້ນໃນແຕ່ລະເດືອນຂອງທຸກໆປີ ເຊັ່ນ ພິທີໄຫວ້ຫໍຫຼັກເມືອງ ເຊິ່ງຈະໄດ້ຈັດຂຶ້ນໃນຊ່ວງເດືອນທັນວາ, ບຸນນະມັດສະການພະທາດສຸວັນນະພາຄຳ ຈະໄດ້ຈັດຂຶ້ນເດືອນພະຈິກ, ງານບຸນປະເພນີບັນດາເຜົ່າ ຈະໄດ້ຈັດຂຶ້ນໃນຊ່ວງເດືອນມັງກອນ. ພິເສດໃນປີນີ້, ງານດັ່ງກ່າວຈະໄດ້ຈັດຂຶ້ນໃນທ້າຍເດືອນທັນວາ ຕິດພັນກັບການເປີດປີທ່ອງທ່ຽວລາວ 2024 ຂອງແຂວງບໍ່ແກ້ວ. ເທດສະການດອກງິ້ວບານຈະໄດ້ຈັດຂຶ້ນໃນທ້າຍເດືອນມັງກອນ ແລະ ບຸນປີໃໝ່ລາວຈະໄດ້ຈັດຂຶ້ນໃນຊ່ວງເດືອນເມສາ.